ຕ່ຜູ້ໃດເປັນຄົນເວົ້າ ຄືບໍ່ ໂຕຄືບໍ່ຖາມເຂົາຄັກໆແດ່ລະ? ຈັກແມ່ນໃຜ ແມ່ນໃຜ ອອກແຕ່ສຽງປາກ ແຕ່ຈັກໜ້ອຍຜູ້ນັ້ນຜູ້ນີ້ເວົ້າ. ຕອນລຸງເຂົາມາຊ່ອຍແບບນີ້ ແຕ່ຄົນໃນບ້ານເຈົ້າວ່າມີແຕ່ໃຫ້ຊ່ອຍໄດ້ເຮືອນໄດ້ຊານ ແລ້ວເຂົາເຈົ້າຊິເອົາເຂົ້າພະເຢຊູ ເຈົ້າວ່າ ເຂົາເຈົ້າຊິເອົາເຂົ້າພະເຢຊູ. ແມ່ນ ທາງລຸງຊິເອົາ ທາງເຮືອນຄອບຄົວເຂົ້າພະເຢຊູ ເຈົ້າວ່າ. ໂດຍ ເຂົາເຈົ້າລືຕອນແລກໆ ບັດນີ້ຫັ້ນງຽບແລ້ວ ເຂົ້າພະເຢຊູ. ເພາະວ່າເຂົາເຈົ້າບໍ່ຮູ້ໄງພີ່ນ້ອງ ເຂົາເຈົ້າຄິດວ່າຊຸມລຸງມາຊ່ອຍແລ້ວ ເຮັດເຮືອນເຮັດຊານໃຫ້ແລ້ວ ຊິເອົາຊຸມເຈົ້າເຂົ້າໄປສາສະໜາພະເຢຊູ ສາສະໜາຄຣິສຕຽນອີ່ຫຍັງຊີ້ເນາະ. ໂດຍ ແຕ່ວ່າຊຸມລຸງນີ້ເປັນພຸດແທ້ໆ 100% ລ້ານເປີເຊັນເດ້ຫຼາຍ. ແລ້ວເຂົາເຈົ້າຮູ້ແລ້ວບັດນີ້ວ່າຊຸມລຸງເປັນພຸດຊີ້ເນາະ. ໂດຍ ເຂົາເຈົ້າກໍບໍ່ເວົ້າໂຕນີ້ນະ. ບໍ່ເວົ້າ. ເຂົາເຈົ້າໄປເວົ້າແນວໃໝ່ບັດນີ້. ແມ່ນ. ເຄີຍມີບໍ່ເຮີ້ຍ ເຂົາເຈົ້າແບບວ່າເວົ້າວ່າ ສົມມຸດວ່າຊຸມລຸງມາຊ່ອຍກຶແລ້ວ ຊິເອົາກຶເປັນລູກເປັນເມຍຫຍັງຊີ້ ເຄີຍມີບໍ່? ມີ. ມີ. ໂດຍ. ສົງໄສກຶນີ້ຕ້ອງເປັນເມຍເຂົາແນ່ໆ ນູ່ນນີ້ນັ້ນແນ່ເນາະ. ເຂົາເຈົ້າເວົ້າພື້ນແນ່. ຮະ? ແມ່ນ. ເຂົາເຈົ້າວ່າຖ້າບໍ່ເປັນເມຍເຂົາ ເຂົາເຈົ້າບໍ່ເຮັດໃຫ້ດອກ. ຫຼາຍຄົນຫຼາຍເປັນ ຫຼາຍຄົນຫຼາຍເວົ້າເນາະ. ໝາຍຄວາມວ່າທີ່ຜ່ານມາຊຸດໂຕທຸກຊຸດໂຕຍາກນີ້ ເຂົາເຈົ້າດີໃຈຕິເນາະ. ໄປ ຄືພາລຸງເລາະເບິ່ງທາງນັ້ນແດ່ ໄປລະ ໄປ. ໃຫ້ນ້ອງເພິ່ນພາໄປ ອັນວ່າເລາະເບິ່ງກ່ອນພີ່ນ້ອງເອີຍ. ອັນນີ້ກໍຄື ປູກ ປ່າຫຍ້ານີ້ເປັນຕາຂີດໄຟໃສ່ຄັກແທ້ເຮີ້ຍ. ຂີດໄຟໃສ່ນີ້ລຸກວຶ່ນໆແລ້ວນີ້ເນາະ. ໂດຍ ອັນປ່າເຫຼົ່ານີ້ນັ້ນ ຄັນໃຫ້ເພິ່ນເຮັດແຕ່ຕອນແລກກະ ເພິ່ນກະເຮັດຢູ່ລາວວ່າ ແຕ່ວ່າກະລາຄາກະແພງຂຶ້ນ. ແຕ່ວ່າງົບປະມານມັນມີແຕ່ຊ່ຳນີ້ ໄຮ່ນີ້ນະບໍ່ໄດ້ລະ ເພາະວ່າອັນນີ້ນະໄວ້ເຮັດສວນຊະເນາະນາງເນາະ. ໄວ້ເຮັດສວນ ອັນໄວ້ກິນໝາກຖົ່ວໝາກແຕງປີໜ້າຊະ. ໃສ່ ໄປພຸ້ນດູ ໄປທາງພຸ້ນດູ. ພາເລາະໄປກ່ອນ ພາເລາະໄປກ່ອນ. ອັນນີ້ກະທາງອ້າຍເພິ່ນ ພີ່ນ້ອງເອີຍ ເຫັນທາງອັນວ່າເຂົານ້ອງກຶ ເຂົາ ຖ້າພໍ່ຖ້າແມ່ລາວຢາກໃຫ້ຫຼຸດລົງມາທາງອັນວ່າລຸ່ມພີ້ ອ້າຍລາວກໍເລີຍອັນຝາກເງິນມາເພີ່ມ ໃຫ້ລຸງດຳເນີນງານຕໍ່. ອັນນີ້ມັນເປັນຮ່ອງບໍ່ນາງ? ທາງ ທາງ. ຄັນແທ້ນາເຮົາຄືໃກ້ທາງແທ້ ນ້ຳມັນຊິຢູ່ບໍ່ ຄືບໍ່? ຢ້ານແຕ່ນ້ຳຊຶມຫັ້ນແຫຼະ ຄັນແທ້ນາໃກ້ຊ້ຳ ພີ່ນ້ອງເອີຍ. ມັນເປັນຮ່ອງແມ່ນບໍ່ ຄືເນາະ ຮ່ອງແລ້ວເນາະ ເປັນທາງຮ່ອງເນາະ. ໂດຍ. ທາງຮ່ອງລົງຫ້ວຍບໍ່ລະ? ໂດຍ. ໄປ ພາຍ່າງລົງໄປພຸ້ນແດ່. ປາດໂທ້ ພີ່ນ້ອງເອີຍ ມັນຕ່ຳກວ່າກັນຫຼາຍອີ່ຫຼີເນາະນີ້. ຢ້ານແຕ່ນ້ຳຫັ້ນແຫຼະບໍ່ຢູ່. ນີ້ ທາງມັນເປັນໂສກ ເພິ່ນທ່ຽວຫຼາຍປີແລ້ວນີ້ເນາະ ຄືເນາະ. ໂດຍ. ນີ້ ທາງໂສກລົງມາພີ້. ໃຊ່ເຮີ້ຍ ລຸງ ພາລຸງໄປເບິ່ງໃນກູຫ້ວຍນະ. ໄປ ພາໄປເບິ່ງ. ເອົ້າ ໂອ້ຍ ອັນຍ່າງນີ້ກໍໄດ້. ອັນນີ້ນີ້ຄືຮ່ອງທີ່ວ່າ ອັນໂຕໄປຊ່ອນກຸ້ງເມື່ອກີ້ນີ້ບໍ? ໂດຍ ໂດຍ ໂດຍ. ຍາມຝົນຕົກມັນໄປບໍ່ໄດ້ແລ້ວບັດນີ້. ມັນເປັນຈັ່ງໃດລະ? ມັນ ຂີ້ຕົມຫຼາຍ ຂີ້ຕົມຫຼາຍ. ມັນຕ້ອງຫາກະແປງຍາມເດືອນ 11 12. ອັນນີ້ເຂົາເຈົ້າແປງໄປນາເຂົາເຈົ້າບໍ່ຄື? ແມ່ນ. ຮ່ອງອັນນີ້ສະເພາະເຈົ້າໄປສອນກຸ້ງມື້ກີ້ນີ້ນະ? ໂດຍ. ມັນໄຫຼກັບມາພີ້ບໍ່ລະ ຫຼືມັນໄຫຼລົງລຸ່ມພຸ້ນ? ໄຫຼລົງພຸ້ນ. ໂອ້ ໂດຍ ໂດຍ. ອັນນີ້ນີ້ຮອດຍາມນ້ຳໄຫຼນີ້ ອັນວ່າຍາມແລ້ງກໍໄຫຼຕະຫຼອດປີບໍ່ລະ ຫຼືວ່າແນວໃດ? ໄຫຼຕະຫຼອດ ແຕ່ວ່າຍາມເດືອນ 5 ແລ້ວມັນກໍຈະແຫ້ງ ແຕ່ວ່າມັນມີນ້ຳເປັນອັນນັ້ນ ບ່ອນຄ້າງ ບ່ອນບໍ່ຄ້າງ. ອັນນີ້ເພິ່ນເອີ້ນຫ້ວຍບໍ່ກຶ ຫຼືວ່າເອີ້ນຫຍັງນາງ? ເອີ້ນຫ້ວຍ ເຈົ້າເອີ້ນຫ້ວຍ ເຈົ້າເອີ້ນຮ່ອງຫ້ວຍເດ້. ອັນນີ້ຂຶ້ນໄປນີ້ເປັນນາຄົນບໍ່ນີ້ນະ? ແມ່ນ. ໄປ ຂຶ້ນໄປເບິ່ງແດ່ ແລ້ວກໍຈັ່ງອອກນາເຮົາ. ຫ້ວຍຊາຍ ຫ້ວຍຊາຍ. ອັນນີ້ເພິ່ນເອີ້ນຫ້ວຍຊາຍເນາະຫຼ້າເນາະ. ໂດຍ. ກໍນຶກວ່າມີແຕ່ບ້ານລຸງຫ້ວຍຊາຍ ຢູ່ພີ້ກໍມີຫ້ວຍຊາຍຄືກັນເນາະເຮີ້ຍ. ອໍ ນ້ຳນີ້ມັນໄຫຼມານີ້ເນາະຫຼ້າເນາະ. ລຸງກໍບໍ່ໄດ້ຄິດວ່າມີຮ່ອງເດ້ພີ່ນ້ອງ. ໂອ້ ປາບ່ອນພຸ້ນນະ ປາຄໍ່ເປັນຕາຫຼາຍແທ້ເຮີ້ຍ ເນາະ. ປາຄໍ່ປາດຸກເປັນຕາຫຼາຍຄັກກຶເອີຍ. ອັນນີ້ນີ້ຄືໜອງນາເຂົາເຈົ້າບໍ່ ຫຼືວ່າຫ້ວຍເຂົາເຈົ້າ? ອໍ ຫ້ວຍເຈົ້າຂອງນານີ້ບໍ່ລະ? ໂອ້ ອໍ ໂດຍ ໂດຍ ໄຮ່ນາ. ໂອ້ ເຂົາເຈົ້າ ອັນນີ້ພີ່ນ້ອງເອີຍ ອັນວ່າ ເຫັນບໍ່ ຄືເຂົາເຈົ້າດູແລບໍ່ໄດ້ ຄັນໄຖນາມັນຊິຂາດແບບນັ້ນເດ້ນະ ຄັນໄຖນາ ເພາະວ່າເຂົາເຈົ້າເບິ່ງມັນບໍ່ໄດ້ເດ້ ມີແຕ່ວ່າເຮົາລະວັງ ຄັນໄຖນາຂາດແນ່ ປີໃໝ່ ຖ້າຝົນໃໝ່ນະ. ໂອ້ ເຂົ້ານາເຂົາເຈົ້າກໍງາມເນາະ ຄືເນາະ. ເບິ່ງກັນແທ້ນາພີ່ນ້ອງເອີຍ ມຶງນີ້. ໂອ້ ໝາຍຄວາມວ່ານານີ້ນ້ຳຢູ່ຕະຫຼອດເດ້ນີ້ ຄືເນາະ ຄືເນາະ. ເປັນ 4 ເດືອນ 5 ບົກບໍ່ເຮີ້ຍ? ອັນນີ້ນະ ມາຫາສອນຂຽດນ້ອຍທາງນີ້ບໍ່? ໂດຍ. ໂອ້ ນານ້ອງກຶຢູ່ເທິງພຸ້ນພີ່ນ້ອງເອີຍ. ນ້ຳກໍຊິໄຫຼຄືມາຄືນາເພິ່ນນີ້ແຫຼະ. ໂອ້ ນາເພິ່ນກໍໄຮ່ໃຫຍ່ແທ້ໆເຮີ້ຍນີ້ເນາະ. ຮະ ໄຮ່ໃຫຍ່ຄືກັນເດ້ພີ່ນ້ອງເອີຍ. ເພິ່ນເຮັດມາຈັກປີແລ້ວກຶລະ? ໂດຍ ເພິ່ນຫາແຕ່ຫຼຸດປະມານ 2 ປີນີ້ບໍ? ອັນນີ້ນະ ເພິ່ນຫາແຕ່ຫຼຸດປີກາຍນີ້. ໂອ້ ຫຼາຍໄຮ່ເດ້ພີ່ນ້ອງເອີຍ ບໍ່ແມ່ນວ່າອັນນີ້ 10 ປາຍ ເກືອບ 20 ພຸ້ນໄດ໋ ໄຮ່ນາເພິ່ນກະ. ນ້ຳເປັນຕາຢູ່ຄັກເນາະ. ຍາມຂຽດ ສ້ອມຂຽດນ້ອຍນີ້ບໍ່ໄດ້ເວົ້າຕິກຶ? ໂອ້ຍ ຫຼາຍ. ຂຽດນ້ອຍນະ. ໂດຍ. ເຮົາເອົາແຍງນີ້ບໍ່ລະສອດ? ເອົາມຸ້ງ ເອົາມຸ້ງ ແຕ່ກໍໃສ່ໄມ້ແລ້ວກໍຈັບ. ໂດຍ ແລ່ນບາດນີ້ ແລ່ນ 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 ຄ່ອຍໄປກໍໄດ້. ເອົາ ຢ້ານວ່າບໍ່ທັນຂຽດເຮີ້ຍເນາະ. ພີ່ນ້ອງເອີຍ ອຸດົມສົມບູນປານນີ້ດີເລາະນີ້ນະ. ນ້ຳນີ້ເດືອນ 4 ເດືອນ 5 ບົກບໍ່ລະ? ນ້ຳຫ້ວຍນີ້ໄດ໋ ບໍ່ບົກຕິ? ປາ ໂດຍ ໂດຍ ມາຫາຍິງປາຕອນກາງຄືນມັນເປັນຕາໄດ້ແທ້ພີ່ນ້ອງນີ້ນະ. ຕອນຍັງນ້ອຍຫັ້ນ ມັນໄດ້ສາດແມ່ ໝ່ອງໃດຄື ໝ່ອງນີ້ ມັນຊິມີຢູ່ຫຍັງກໍ ມັນມີຫີນຢູ່ໃນຫັ້ນບໍ່ທັນ ມັນເປັນຖ້ຳເດ້ ເປັນຖ້ຳ ເປັນຖ້ຳ ເປັນຫີນ. ໂດຍ ອີພື້ນນີ້ແຕ່ດົນຫັ້ນ. ໂດຍ ມັນສະຄືແມ່ເໝິດມື້ ຈົນຮ ຮອດຄ່ຳສອງຄົນ. ໄດ້ບໍ່ບັດນີ້? ໄດ້ປາດຽວ ປາມັນແລ່ນເຂົ້າຖ້ຳ. ປາມັນເຂົ້າຖ້ຳ. ໂດຍ. ບໍ່ໄດ້ເປັນຕາຫາກິນປາງ່າຍດີເດ້ພີ່ນ້ອງເອີຍ ນີ້ນະ ປາ ພວກປາອີ່ຫຍັງ ປາກັ້ງ ປາອັນນີ້ເດ້. ມັນຢູ່ປາດຸກຫຼາຍເນາະ. ປາດຸກຫຼາຍແມ່ນບໍ່ນະ? ມາຫາຍິງເອົາກາງຄືນນີ້ ໂອ້ຍ ພີ່ນ້ອງເອີຍ ສ່ຳຊິກິນປາ. ຮອດຍາມນ້ຳໃສນີ້ ໃສກວ່ານີ້ບໍ່ ກຶ ນ້ຳໃສນີ້? ແຕ່ສ່ຳນີ້ຕະຫຼອດບໍ່? ມັນຊິເດືອນ 5 ມັນກໍເລີ່ມຂຸ່ນໆເນາະ. ແຕ່ພໍ່ເກົ່າທີ່ຢູ່ຫັ້ນໄດ້ກິນປາລາວໄປຍິງ. ໂດຍ. ແຕ່ວ່າພໍ່ເກົ່າເຈົ້າຕະກີ້ນະ ຄືລາວໄປຫາຍິງກາງຄືນຊີ້ເນາະ. ໂດຍ. ເອົາໜ້າໄປຫາຍິງກາງຄືນຊີ້ ໂອ້ຍ. ໝູໄດ້ກິນໜູກິນອັນນັ້ນກໍໄດ້ກິນ. ໝູໄດ້ກິນໜູກິນໄຮ່ກໍໄດ້ກິນ. ແມ່ນ. ລາວດຸ ເວົ້າງ່າຍ ລາວໄປຍາມກາງຄືນເດ້. ລາວດຸໄປເນາະ. ໂດຍ. ຍາມຂຽດອຶ່ງກໍໄດ້ກິນ. ຍາມອຶ່ງຍາມຂຽດກໍໄດ້ກິນ. ໄດ້ພໍ່ນາມາດິ ອີ່ຫຍັງກໍບໍ່ໄດ້ກິນ. ໄດ້ພໍ່ນາມານີ້ ອີ່ຫຍັງກໍບໍ່ໄດ້ກິນ. ລາວບໍ່ໄປໃສເດ້ຍາມກາງຄືນ. ໂດຍ. ຍາມກາງຄືນລາວບໍ່ຄ່ອຍໄປໃສ. ໂດຍ. ນີ້ແຫຼະ ເຮົາກໍໃຫ້ລາວເບີກຕິດແດນນັ້ນແຫຼະ ເບີກຕິດແດນໄປເລີຍ ເພາະວ່າຮົ້ວນີ້ລາວເປັນແດນລະ. ເຮົາກໍເບີກຕິດແດນໄປເລີຍ. ເອົາ M100 ໄປໃຫ້ຜູ້ບ່າວແດ່ເຮີ້ຍ. ໄປເດີດາ. ບໍ່ຕຳດອກ ບອກວ່າເອົາ M100 ລາວກໍຈອດລົດດອກ ຊິຍາກຫຍັງ. ບອກລາວ ບອກລາວຫັ້ນ ໄປ. ໄອ້ບ່າວ ໄອ້ບ່າວ. ໂອ້ຍ. ເອົາແມ່ໄປໃຫ້ໄປ. ເອີຍ ອ້າຍ ວ່າຈັ່ງຊີ້. ໂອ້ຍ ຜູ້ບ່າວ ຜູ້ບ່າວຜູ້ສາວມາສົ່ງກຳລັງໃຈແລ້ວ ຜູ້ບ່າວຜູ້ສາວມາສົ່ງກຳລັງໃຈແລ້ວວ່າ. ຈັບມືຜູ້ສາວໄດ້ກວ່າບາດໜຶ່ງ. ພະຍາຍາມເຊຍໃຫ້ຄູ່ນີ້ຈີບກັນຢູ່ພີ່ນ້ອງເອີຍ. ພະຍາຍາມເຊຍໃຫ້ຜູ້ບ່າວຜູ້ສາວຈີບກັນຢູ່ດຽວນີ້. ຖ່າຍອອກມາທາງຂ້າງພີ້ແຫຼະພໍ່. ເອົາອອກໂລດ ເອົາອອກໂລດ. ໄປໆ ເມືອຫາຕຽມເຂົ້າຕຽມນ້ຳມາໃຫ້ພໍ່ລຸງກິນເຂົ້າສວຍນະ ຢ່າເຮັດຄືມື້ວານນະ. ບືນ ບືນ ຄານຂຶ້ນໂລດ ພໍດີກັບໂຕຢູ່ດອກ. ເມືອກ່ອນເດີອ້າຍເດີ ດຽວເຂົ້າມາໃໝ່ເຈົ້າ. ໂດຍ ໄປລະໄປ. ສະບາຍດີເດີ ສະບາຍດີ ໄປ ສະບາຍດີກໍສະບາຍດີ. ເວົ້າແລ້ວກໍເນາະ ລຸງກໍຍັງບໍ່ໄດ້ສະບາຍດີພີ່ນ້ອງຢູ່ເດ້ນີ້ກໍໄດ້. ເອົາ ພີ່ນ້ອງເອີຍເນາະ ພາກັນເລາະຈົນເພີນ ເມື່ອກີ້ນີ້ກໍລືມສະບາຍດີພີ່ນ້ອງເລີຍ. ເອົາ ຈັ່ງໃດກໍກາບສະບາຍດີເດີ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນ ກາບທັກທາຍສະບາຍດີຍາມສວຍໆ ຈັກໜ້ອຍໜຶ່ງ ພີ່ນ້ອງເອີຍ. ມື້ນີ້ກໍໄດ້ເນາະ ເຂົ້າມາໃຫ້ທາງອ້າຍລາວເບີກເຮັດອີກຈັກ 4 ໄຮ່ ກໍເລີຍຊິໄດ້ໃຫ້ທາງຄອບຄົວນ້ອງກຶເພິ່ນດີໃຈ ເພິ່ນໄດ້ໄຮ່ໄດ້ນາເປັນຂອງຕົວເອງ. ຮະ? ໂດຍ ບໍ່ໄດ້ຢາກໄດ້ຫຍັງຕອບແທນດອກ ຄະແນນວ່າຊຸໂຕມີຢູ່ມີກິນ ບໍ່ອຶດເຂົ້າອຶດນ້ຳກໍດີໃຈແລ້ວລະ. ບໍ່ແມ່ນຄົນບ້ານໂຕໄດ໋ເຮີ້ຍ. ເຫັນຊຸໂຕໄດ້ ຈົນບໍ່ປາກນຳ ບໍ່ເວົ້ານຳ. ຮະ? ຢ້ານບໍ່ກຶ ບໍ່ກຶ? ຢ້ານແຕ່ເຂົາເຈົ້າເຮັດຊື່ ໆ. ນັ້ນແຫຼະ ຈັ່ງລຸງຈັ່ງວ່າຢ້ານບໍ່ ຢ້ານເຂົາເຈົ້າເຮັດ ເຂົາເຈົ້າຢ້ານດື່ນ ຢ້ານເຂົາເຈົ້າຢ້ານດື່ນ ຢ້ານຫຍັງຊິ ຢ້ານເຂົາເຈົ້າເຮັດຫຍັງຊິ ຢ້ານຢູ່ບໍ່? ຢ້ານ ຮະ? ຢ້ານ. ມັນມີປານນັ້ນບໍ່ກຶ? ຢ້ານແຕ່ຕາຍຊື່ໆ ນະ. ຮະ? ຢ້ານແຕ່ເຂົາເຈົ້າເຮັດຕາຍ ຊື່ໆ. ຢ້ານເຂົາເຈົ້າເຮັດຕາຍຊື່ໆ. ເຂົາເຈົ້າກໍຊິໄດ້ໃຈດຳປານນັ້ນບໍ່ນາງບໍ່? ມີຫຍັງ ເບິດທຸກສິ່ງທຸກຢ່າງ ຊິມີຫຍັງ? ຮະ? ແຕ່ເກົ່າເຮືອນກໍບໍ່ມີ ນາກໍບໍ່ມີ. ເພິ່ນເຫັນຊຸໂຕເປັນແບບນັ້ນ ເພິ່ນດີໃຈຊະບໍ ຫຼືວ່າແນວໃດ? ມີຄົນມາຫຼິ້ນນຳກັນ. ຮະ? ໂອ້ ກໍຫຼາຍ ແຕ່ກີ້ນະ. ແຕ່ກີ້ນະ ແຕ່ຊຸໂຕຊັ້ນມີນະ ມີໝູ່ມາຫຼິ້ນນຳ. ໝູ່ກໍພໍມີ ໝູ່ກໍຫຼາຍຢູ່. ໂດຍ ບາງທີກໍມີຫັ້ນ ໝູ່ມານອນເຮືອນ. ບາງທີມີຊົດໝູ່ມານອນເຮືອນນຳ. ໂດຍ. ພໍຊຸມລຸງເຂົ້າມານີ້ ຊຸມລຸງເຮັດນັ້ນເຮັດນີ້ໃຫ້ແຫຼະ ເຂົາເຈົ້າປ່ຽນໄປບັດນີ້ນະ. ບໍ່ມີເລີຍ. ເອີ. ຂະໜາດຜູ້ບ່າວຍັງບໍ່ກ້າເຂົ້າໄປຫຼິ້ນ. ຂະໜາດຜູ້ບ່າວຜູ້ຊາຍນີ້ ເຂົາຍັງບໍ່ກ້າເຂົ້າໄປຫຼິ້ນນຳ. ໂດຍ. ເວົ້າດີບໍ່ກຶ? ເຂົາເຈົ້າຢ້ານແບບ ລະວ່າເຂົາເຈົ້າວ່າຢ້ານແບບຊຸມລຸງຮ້າຍ. ຢ້ານຊຸມລຸງຮ້າຍ. ໂດຍ. ຢ້ານແບບວ່າຊຸມລຸງເວົ້າໃຫ້ຫຍັງຊີ້ບໍ່? ແມ່ນ. ເປັນຫຍັງເຂົາເຈົ້າຕ້ອງຢ້ານດ້ວຍວະ? ແບບຄົນໃນບ້ານເຂົາເຈົ້າລືສາວ່າ ຊອຍໆແລ້ວ ທາງຊຸມລຸງເຂົາເຈົ້າວ່າບໍ່ໃຫ້ເອົາຜົວ. ຄົນໃນບ້ານເຂົາເຈົ້າລື. ໃຜຊິໄປຫ້າມໂຕໄດ້? ໃຜຊິໄປຫ້າມ? ຄົນເຮົາຊິສ້າງຄອບສ້າງຄົວ ຊິໄປຫ້າມກັນເຮັດຫຍັງ? ເຂົາເຈົ້າກໍເວົ້າໄປຕາມປ່າຕາມດົງໄປເນາະ. ເຈົ້າລືສາແບບນັ້ນ. ເອີ ຄືເຂົາເຈົ້ານີ້ເວົ້າກັນລືກັນວ່າ ຄັນມາຊ່ອຍແລ້ວບໍ່ໃຫ້ເອົາລູກເອົາຜົວ ໃຫ້ຢູ່ເປັນໂສດຫຍັງຊີ້ບໍ່? ແຕ່ຜູ້ໃດເປັນຄົນເວົ້າ ຄືບໍ່ ໂຕຄືບໍ່ຖາມເຂົາຄັກໆແດ່ລະ? ຈັກແມ່ນໃຜ ແມ່ນໃຜ ອອກແຕ່ສຽງປາກ ແຕ່ຈັກໜ້ອຍຜູ້ນັ້ນຜູ້ນີ້ເວົ້າ. ເອີ. ຕອນລຸງເຂົາມາຊ່ອຍແຕ່ແບບນີ້ ແຕ່ຄົນໃນບ້ານເຈົ້າວ່າມີແຕ່ຊ່ອຍໆໄດ້ເຮືອນໄດ້ຊານແລ້ວ ເຂົາເຈົ້າຊິເອົາເຂົ້າພະເຢຊູ ເຈົ້າວ່າ. ເຂົາເຈົ້າຊິເອົາເຂົ້າພະເຢຊູ. ແມ່ນ ທາງລຸງຊິເອົາທາງເຮືອນກັບຄົວເຂົ້າພະເຢຊູ ເຈົ້າວ່າ. ໂດຍ. ເຂົາເຈົ້າລືຕອນແລກໆ. ບັດນີ້ຫັ້ນງຽບແລ້ວ ເຂົ້າພະເຢຊູ. ເພາະວ່າເຂົາເຈົ້າບໍ່ຮູ້ໄງພີ່ນ້ອງ ເຂົາເຈົ້າຄິດວ່າຊຸມລຸງມາຊ່ອຍແລ້ວ ເຮັດເຮືອນເຮັດຊານໃຫ້ແລ້ວ ຊິເອົາຊຸມເຈົ້າເຂົ້າໄປສາສະໜາພະເຢຊູ ສາສະໜາຄຣິສຕຽນຫຍັງຊີ້ເນາະ. ໂດຍ. ແຕ່ວ່າຊຸມລຸງນີ້ເປັນພຸດແທ້ໆ 100% ລ້ານເປີເຊັນເລີຍຫຼາຍ. ແລ້ວເຂົາເຈົ້າຮູ້ແລ້ວບັດນີ້ວ່າຊຸມລຸງເປັນພຸດຊີ້ເນາະ. ໂດຍ. ເຂົາເຈົ້າກໍບໍ່ເວົ້າໂຕນີ້ນະ. ບໍ່ເວົ້າ. ເຂົາເຈົ້າໄປເວົ້າແນວໃໝ່ບັດນີ້. ແມ່ນ. ເຄີຍມີບໍ່ເຮີ້ຍ ເຂົາເຈົ້າແບບວ່າ ເວົ້າວ່າ ສົມມຸດວ່າຊຸມລຸງມາຊ່ອຍກຶແລ້ວ ຊິເອົາກຶເປັນລູກເປັນເມຍຫຍັງຊີ້ ເຄີຍມີບໍ່? ມີ. ມີ. ສົງໄສກຶນີ້ຕ້ອງເປັນເມຍເຂົາແນ່ໆ ນູ່ນນີ້ນັ້ນແນ່ເນາະ. ເຂົາເຈົ້າເວົ້າພື້ນແນ່. ຮະ? ແມ່ນ. ເຂົາເຈົ້າວ່າ ຖ້າບໍ່ເປັນເມຍເຂົາ ເຂົາເຈົ້າບໍ່ເຮັດໃຫ້ດອກ. ຫຼາຍຄົນຫຼາຍເປັນ ຫຼາຍຄົນຫຼາຍເວົ້າເນາະ. ໝາຍຄວາມວ່າທີ່ຜ່ານມາຊຸດໂຕທຸກຊຸດໂຕຍາກນີ້ ເຂົາເຈົ້າດີໃຈຕິເນາະ ກຶເນາະ. ເຂົາເຈົ້າບໍ່ໄດ້ດູຕົນເຮົາເລີຍຕິນີ້ ເວົ້າງ່າຍໆ. ເຮົາມີກິນບໍ່ມີກິນ ເຂົາກໍບໍ່ໄດ້ດູຕົນເຮົາ. ເຫັນອັນແບບອັນເຮົາທຸກຂໍເຂົາ ເຂົາກິນ ແບບເຂົາເຈົ້າກໍຄືເຂົາເຈົ້າຊິດີໃຈແລ້ວ ບໍ່ຮູ້ນຳເຂົາເຈົ້າ. ໂດຍ. ທີ່ຈິງແບບວ່າມັນກໍມີຫຼາຍຄົນນະ ຄືແບບວ່າເວົ້າຫັ້ນນະ ວ່າຊຸມລຸງເຂົ້າມາບ້ານເທີມນີ້ ຊ່ອຍຜູ້ໜຶ່ງຜູ້ດຽວ ບໍ່ຢ້ານບໍ່ ເຂົາເຈົ້າເຮັດ ເຂົາເຈົ້າລອງ ເຂົາເຈົ້າເອົາເຄື່ອງເອົາຫຍັງໃສ່. ຖາມວ່າຊຸມລຸງຢ້ານບໍ່? ຊຸມລຸງບໍ່ໄດ້ຢ້ານນະ ບໍ່ຢ້ານເພາະວ່າຫຍັງ? ຊຸມລຸງມາບໍ່ໄດ້ສ້າງສັດຕູກັບໃຜໄງລະ. ຊຸມລຸງມາດີ ຊຸມລຸງຊ່ອຍເຫຼືອໃຫ້ຊຸມໂຕມີຢູ່ມີກິນ ຄືມີຕູ້ 7 ປີຫຍັງຊີ້ ລາວກໍໄດ້ໂນ່ນນີ້ນັ້ນນຳຊີ້ນະ. ແບບຈາກຄົນທຸກຄົນຍາກ ເຮົາກໍເຮັດໃຫ້ດີຂຶ້ນ ສະບາຍຂຶ້ນ. ຜູ້ໃຫຍ່ເພິ່ນກໍມອງເຫັນຫັ້ນນະ. ແຕ່ບາງຄົນເຂົາເຈົ້າຢ້ານ ຢ້ານ ເຂົາເຈົ້າ ຄຳວ່າບ້ານເທີມນີ້ ເຂົາເຈົ້າຢ້ານນີ້ແຫຼະ. ຄົນພະລານແທ້ໆ ຊຸມລຸງໄປກິນເຂົ້າ ເຂົາຍັງຢ້ານນະດຸ. ໂອ້ຍ ແຕ່ດົນແຮງເຂົາເຈົ້າລືສາ. ຮະ? ຄົນບ້ານເທີມເປັນຄົນເກັ່ງ. ທີ່ເຂົາວ່າຄົນບ້ານເທີມນີ້ ເຂົາວ່າສຸດຍອດ ເຂົາວ່າໃຜໄປບ້ານເທີມນີ້ ຄັນວ່ານີ້ນີ້ ບໍ່ເຈັບບໍ່ປ່ວຍນີ້ ຖືວ່າເກັ່ງແຫຼະ ເຂົາວ່ານະ ແຕ່ກີ້ນະ. ໂດຍ ຕະດົນແທ້ເດີລຸງ. ແຕ່ຄາວແຕ່ກີ້ພຸ້ນບໍ່ລະ? ແຕ່ລຸ້ນພໍ່ຕູ້ພຸ້ນບໍ່? ແມ່ນ. ແຕ່ຄືຍັງນ້ອຍ ປະມານຄື 14 15 ປີນີ້ແຫຼະ. ອັນເຂົາເຈົ້າລອງເຄື່ອງ ເຄື່ອງເຂົາເຈົ້າມີແລ້ວ ເຂົາເຈົ້າມາ. ໂດຍ. ແບບຈັບຄົນແລ້ວກໍເຈັບຕາຍຫັ້ນ ອາທິດໜຶ່ງຄົນຕາຍສອງສາມເທື່ອ ເດືອນໜຶ່ງຄົນຕາຍສີ່ຫ້າຄົນ. ອໍ ຄືເຂົາເຈົ້າບາຍເຮົາຊື່ນີ້ບໍ່? ແມ່ນ ເຂົາເຈົ້າຈັບ ບາງທີກໍແບບເຮົາປົດເກີບປະໄວ້ຕະຫຼາດ ເຂົາເຈົ້າກໍໃສ່ໃນເກີບ ບາງທີເຂົາເຈົ້າກໍເຮັດເປັນແມງງອດ ແລ້ວກໍຕອດ ແລ້ວກໍຕາຍກໍມີ. ໝາຍຄວາມວ່າບ້ານເທີມນີ້ ເຂົາເຈົ້າມັກລອງເຄື່ອງກັນແຕ່ກີ້ເນາະ ນັ້ນລະເນາະ. ໂດຍ. ແຕ່ເວົ້າງ່າຍໆກໍຄື ຈັ່ງໃດນະພີ່ນ້ອງ ຄືຊຸມລຸງມາຊີ້ ແບບຄືເຮົາບໍ່ໄດ້ສ້າງສັດຕູກັບໃຜ ແຕ່ເຊື່ອບໍ່ວ່າຄວາມດີນີ້ມັນປ້ອງກັນເຮົາໄດ້ຫຼາຍຢ່າງຫຼາຍໆ ມັນປ້ອງກັນໄດ້ຫຼາຍຢ່າງໝ່ອງໃດ ເພາະວ່າໜຶ່ງມາເຮົາບໍ່ໄດ້ໄປຄິດບຽດບຽນໃຜ ບໍ່ໄດ້ຄິດໄປອິດສາບັງບຽດໃຜຊີ້ນະລູກ ແລະເພິ່ນກໍບໍ່ກ້າເຮັດເຮົາ ແມ້ແຕ່ຂອງເພິ່ນມີເພິ່ນກໍບໍ່ກ້າເຮັດ ເພາະວ່າເຮັດ ຄັນສົມມຸດເພິ່ນຢ້ານລື່ນ ກໍເພິ່ນກໍເຮັດສຸດໂຕພຸ້ນແຫຼະ. ໂດຍ. ແປວ່າ ຄືຊຸມລຸງນີ້ເພິ່ນບໍ່ກ້າເຮັດດອກ ເພາະວ່າຫຍັງ ໜຶ່ງມາຫຼັກໆກໍຄື ເຮົາເຂົ້າມາດ້ວຍຄວາມດີ ເຮົາບໍ່ໄດ້ເຂົ້າມາແບບວ່າເຮັດແນວມັນບໍ່ດີຫັ້ນນະ ຄັນເຮັດເຂົ້າມາເຮັດແນວມັນບໍ່ດີ ເພິ່ນກໍຕ້ອງເຮັດ. ເຂົາເຈົ້າຊິເຮັດກໍມີແຕ່ທາງຄອບຄົວເທົ່ານັ້ນ. ເຈັບເປັນແລ້ວກໍຕາຍ. ມັນເຄີຍມີບໍ່ ແບບວ່າເຮົາບໍ່ໄດ້ຜິດໄດ້ຮ້າຍກັນ ເພິ່ນກໍເຮັດຊີ້ນະ? ເພິ່ນເຮັດໄດ້. ຮະ? ເຮັດໄດ້. ເອົາ ຄົນຊິເອົາເຄື່ອງໃສ່ກັນນີ້ ຄົນມັນຕ້ອງຜິດຕ້ອງຮ້າຍກັນ ບໍ່ແມ່ນບໍ່ກຶ? ສ່ວນຫຼາຍມີແຕ່ຜີປອບມີແຕ່ເຮັດ. ຜີປອບ. ໂດຍ. ຢ້ານລື່ນ. ແຕ່ລຸງເຂົ້າມາ ລຸງກໍພໍຮູ້ໄດ໋ ລຸງເປັນຫຍັງຈັ່ງຮູ້ບໍ່ວ່າບ້ານເທີມນີ້ນີ້ ເພາະວ່າໜຶ່ງມາຄົນມີເຄື່ອງມີຂອງນີ້ ເຂົາເຈົ້າຊິບໍ່ຄ່ອຍມີນັ້ນລະ ເວົ້າງ່າຍແບບວ່າ ບ້ານໃດມີເຄື່ອງຫຼາຍໆນີ້ ແບບວ່າ ແບບ ເຂົາເຈົ້າຍັງເຊື່ອແບບວ່າພື້ນຖານດັ້ງເດີມຂອງເຂົາເຈົ້າແຫຼະ ຄືເຮືອນໃໝ່ເຮືອນຫຍັງຊີ້ ເຂົາເຈົ້າກໍບໍ່ຄ່ອຍຢາກເຮັດອັນນີ້ປານໃດ. ເຫັນບໍ່ ບ້ານເຈົ້ານະ ເຮືອນບໍ່ຄ່ອຍມີ ເຮືອນງາມນັ້ນລະເນາະ. ໂດຍ. ບັດບ້ານຄືແບບວ່າບ້ານແກ້ງຈິບບ້ານຫຍັງຊີ້ ມີແຕ່ເຮືອນຫຼັງງາມໆ ແຖວບ້ານລະບໍ່ຫຍັງຊີ້ ເຂົາກໍຍັງເຮັດເຮືອນງາມກວ່າບ້ານໂຕ ທັງໆທີ່ແບບວ່າມັນເຂົ້າໄປໄກກວ່າບ້ານເຈົ້າອີກຫັ້ນນະ. ໂດຍ. ຢູ່ບ້ານແກ້ງຈິບກໍມີແຕ່ຫຼັງງາມໆ ເຮືອນເຂົາເຈົ້າມີແຕ່ເຮືອນດິນເຮືອນຫຍັງຊີ້ນັ້ນລະ. ລຸງໄປສັງເກດວ່າ ແບບວ່າ ໂດຍສະເພາະບ້ານເຈົ້ານີ້ແຮງໜັກກວ່າບ້ານເທີມນ້ອຍອີກຕ່າງຫາກເນາະລະ ເຈົ້າວ່າບໍ່ເນາະ? ໂດຍ. ແບບວ່າເຂົາເຈົ້າແບບບໍ່ຄ່ອຍອັນນີ້ນະ. ເອົາ ພີ່ນ້ອງເອີຍ ໃສ່ເວລານາທີນີ້ແຫຼະ ໄປສະຫຼາ ໄປເມືອໄປ. ມີແຕ່ວ່າເມືອອັນວ່ານີ້ ຖ້າແມ່ລາວຊິອອກມາສົ່ງເຂົ້າເອງບໍ່ ຫຼືວ່າແນວໃດເຮີ້ຍ? ບໍ່ຮູ້ຄືກັນ. ບໍ່ເອີ້ນບອກຜູ້ບ່າວບໍ່ ຊິເມືອນັ້ນນະ? ບໍ່. ເອົ້າ ກໍນຶກວ່າເປັນຫຼອກລັກລວງມາລາ ໃນໃຈຢາກໄດ້ສອງເດ້. ເອົາ ມື້ວານນີ້ຫວາ? ຄິດຢ້ານເດ້ເນາະ ເຮີ້ຍເນາະ. ໂດຍ. ເອົາ ພີ່ນ້ອງເອີຍ ເອົາ ໂອເຄສະຫຼາ ເອົາ ສະບາຍດີປ້າລຸງແດ່. ສະບາຍດີ. ໂດຍ. ເອົາ ພີ່ນ້ອງເອີຍເນາະ ສຳລັບຄລິບນີ້ກະພໍດີວ່າມາແຈ້ງການອ້າຍລາວດຳເນີນງານຕໍ່ ພີ່ນ້ອງເອີຍ. ຕອນແລກວ່າຊິໂຈະໄວ້ຝັ່ງນີ້ ພີ່ນ້ອງເອີຍ ແລ້ວກະຊິຢຸດກ່ອນ. ພໍດີວ່າອ້າຍເພິ່ນເຫັນທາງອັນວ່າຄອບຄົວນ້ອງກຶ ຖ້າພໍ່ຖ້າແມ່ລາວຢາກໃຫ້ອັນວ່າຫຼຸດລົງໄປພຸ້ນແດ່ຈັກ 3-4 ໄຮ່ວ່າຊັ້ນວ່າ ແລ້ວກໍເລີຍຝາກເງິນມາເພີ່ມມາເຕີມ ພີ່ນ້ອງເອີຍ ກໍເລີຍອັນວ່າໄດ້ເປັນໄຮ່ນາຕາກ້າເພີ່ມອີກເນາະພີ່ນ້ອງເນາະ. ຈັ່ງໃດກໍຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງເດີ ອ້າຍໃຫຍ່ໃຈດີເຮົາທີ່ຊົດທີ່ຊ່ອຍ ກໍຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ສົມຄວາມມຸ່ງໝັ້ນປາດຖະໜາທຸກໆປະການ. ເຮັດທຸລະກິດການງານຫຍັງຢູ່ກໍຂໍໃຫ້ລ່ຳໃຫ້ລວຍເດີ ຢ່າເຈັບຢ່າຈົນເດີອ້າຍເດີ ຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນ. ຂໍໃຫ້ປະສົບຄວາມສຳເລັດທຸກສິ່ງຢ່າງ ທຸກສິ່ງທີ່ເຮັດທີ່ທຳ FC ໃຈດີທຸກຄົນເນາະ. ໂອ້ຍ ຂໍໂທດຂໍອະໄພຫຼາຍໆ. ສຳລັບຄລິບນີ້ກໍໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີພີ່ນ້ອງເດີ. ເອົາ ຄືເອົາ ໂດຍ ໄປແລ້ວພີ່ນ້ອງເອີຍ ບາຍບາຍ ສະບາຍດີເດີ.